ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບ Channel ເດີພີ່ນ້ອງ. ພີ່ນ້ອງຄືຊິຄິດວ່າທິບໄປໃສເດນໍ ມື້ນີ້ບໍ່ເຫັນລົງຄລິບພີ່ນ້ອງ. ຕອນນີ້ເປັນເວລາ 12 ໂມງ 35 ນາທີພີ່ນ້ອງ ເລີ່ມຫິວເຂົ້າແລ້ວ ບໍ່ທັນໄດ້ກິນເຂົ້າ. ພໍດີວ່າມື້ນີ້ມາທຳທຸລະສ່ວນຕົວນະພີ່ນ້ອງ. ເລື່ອງຂອງເລື່ອງ ຕຳອິດຕຳມໍກໍຄື ມື້ຄືນນີ້ທິບຝັນ ຝັນແປກຂະໜາດພີ່ນ້ອງ. ຝັນວ່າໄປຫາເຫັດ ໄປຫາເຫັດເຜາະ ຢູ່ຕາມທົ່ງໄຮ່ທົ່ງນາ ບັນຍາກາດຝົນແບບລິນໆໜ້ອຍໜຶ່ງຫັ້ນນະພີ່ນ້ອງ. ແລ້ວກໍມີຄົນມາຫາເຫັດຫຼາຍໆ ແລ້ວທິບກໍໄປຫາເຫັດວ່າຊັ້ນ. ແຕ່ວ່າກໍໄດ້ທ່ຽວເຂົ້າໄປໃນເຮືອນ ເຮືອນນັ້ນບໍ່ແມ່ນເຮືອນທິບ ແຕ່ບໍ່ຮູ້ວ່າຢູ່ໃສ ບໍ່ຮູ້ວ່າເຮືອນນັ້ນຢູ່ບ່ອນໃດພີ່ນ້ອງ. ທິບນະທ່ຽວແຕ່ເຂົ້າໄປເບິ່ງລູກວ່າຊັ້ນ ຝັນວ່າໄດ້ລູກພີ່ນ້ອງ. ຝັນວ່າໄດ້ລູກ ລູກຍັງແດງໆໜ້ອຍໆ ຫາກໍເກີດໃໝ່ຫັ້ນນະ ແຕ່ບໍ່ໄດ້ຮູ້ໄດ້ວ່າຖືພາອີ່ຫຍັງຕອນໃດຈັ່ງໃດ ແຕ່ຝັນວ່າມີລູກ ກໍຕ້ອງໄປເບິ່ງລູກແດ່ ແລ້ວກໍປະລູກ ແລ້ວກໍໄປຫາເຫັດ ເທົ່າໃດຮອບພຸ້ນນະ ວົນໄປວົນມາ ທ່ຽວແຕ່ເບິ່ງລູກຫັ້ນ. ຄືຄວາມໝາຍກໍໜ້າຈະແບບກະວົນກະວາຍ ຫ່ວງໜ້າພະວົງຫຼັງບໍ ເຫັດເຜາະກໍຢາກຫາ ລູກກໍຢາກເບິ່ງຫັ້ນນະ. ແລ້ວທີນີ້ທິບກໍຕື່ນເຊົ້າມາເນາະ ເອີຍ ບໍ່ແມ່ນຕື່ນເຊົ້າ ຕື່ນກາງຄືນມາເທົ່າໃດເທື່ອ ຝົນຕົກຫັ້ນນະ ເພາະວ່າເປີດປະຕູປ່ອງຢ້ຽມນອນມັນຮ້ອນ ຝົນຕົກລິນພີ່ນ້ອງ ຄືເປີດມາປິດໜ້າຕ່າງປິດຫຍັງຫັ້ນນະ. ທີນີ້ຕື່ນເຊົ້າມາຝົນກໍຍັງຕົກ ຕົກແຮງເຕີບຢູ່ເດ້ມື້ເຊົ້ານີ້. ຫຼັງຈາກນັ້ນກໍມານຶກຄວາມຝັນຕົວເອງວ່າ ຄວາມຝັນນີ້ມັນໝາຍເຖິງຫຍັງ ມັນຄືເປັນແນວນີ້ ຝັນແປກແທ້ ຝັນວ່າໄດ້ລູກ ກໍເລີຍໄປທຳນາຍຝັນພີ່ນ້ອງ ໄປທຳນາຍຝັນໃນເນັດ ຝັນແບບນີ້ມັນໝາຍເຖິງຫຍັງຫັ້ນນະ. ນີ້ພີ່ນ້ອງຮູ້ບໍ່ວ່າມັນໝາຍເຖິງຫຍັງນີ້ພີ່ນ້ອງ. ແຕ່ວ່າໃນຄວາມຝັນນະບໍ່ໄດ້ລະບຸວ່າເປັນຜູ້ຊາຍ ຫຼືວ່າເປັນຜູ້ຍິງໄດ້ລູກຫັ້ນ ແຕ່ຮູ້ວ່າມີລູກຫັ້ນນະ. ແລ້ວນີ້ທິບກໍໄປອ່ານເບິ່ງຫັ້ນນະ ເຂົາເຈົ້າວ່າຖ້າໄດ້ລູກສາວຫັ້ນຊິເປັນຈັ່ງຊັ້ນຈັ່ງຊີ້ ຖ້າໄດ້ຜູ້ຍິງຫັ້ນເປັນຈັ່ງຊັ້ນຈັ່ງຊີ້ເນາະ. ແຕ່ວ່າໂດຍລວມທີ່ທິບເຂົ້າໄປເບິ່ງວ່າຝັນວ່າໄດ້ລູກຫັ້ນ ກໍຄືວ່າຊິມີເລື່ອງເດືອດຮ້ອນບໍ ໄດ້ຍິນຂ່າວຈາກຍາດຄົນໃກ້ໂຕ ເລື່ອງບໍ່ດີຫຍັງ ເລື່ອງແບບຊິເຮັດໃຫ້ບໍ່ສະບາຍໃຈຫຍັງປະມານນີ້ເນາະ. ທິບກໍມາເຂົ້າໄປອ່ານເບິ່ງ ແລະກະມີບາງຕຳລາເພິ່ນກໍຕີໃຫ້ເປັນເລກຫວຍເລກຫຍັງມາຫັ້ນນະພີ່ນ້ອງ. ທິບກໍໄປອ່ານ ແລ້ວກໍເລີຍເກີດເປັນຄວາມບໍ່ສະບາຍໃຈ. ທີນີ້ກໍລືມໄປເລີຍໄດ໋ ເລື່ອງຝັນເລື່ອງຫຍັງ. ແລ້ວກໍພໍດີມື້ນີ້ວ່າ ວ່າງໆ ດຽວເອົາໃບຕາດິນມາເສຍພາສີທີ່ດິນພີ່ນ້ອງ ເພາະວ່າເຮົາຊື້ມາແລ້ວ ເຮົາກໍຊິມາເສຍອອນລາຍເອົາເນາະ. ເພາະວ່າຄືໃນລາວນີ້ກໍສາມາດເສຍພາສີທີ່ດິນອອນລາຍໄດ້ ເສຍຄ່ານ້ຳຄ່າໄຟອອນລາຍໄດ້ຫັ້ນນະ ເສຍພາສີອື່ນໆ ຄ່າໂທລະສັບ ຄ່າອິນເຕີເນັດລາຍປີ ເສຍໄດ້ເບິດເນາະ ດຽວນີ້ກໍໄດ້. ຄືທິບກໍແບບ ວ່າງໆ ເອົາໃບຕາດິນມານັ່ງເສຍພາສີກ່ອນ. ບັງເອີນຕີເຂົ້າໄປບໍ່ໄດ້ພີ່ນ້ອງ ຄືມີໃບໜຶ່ງທີ່ເສຍພາສີແລ້ວ ແລ້ວຄືໃບທຳອິດຕີຂຶ້ນມາພີ່ນ້ອງ ແຕ່ເກົ່າຫັ້ນທິບຕີເຂົ້າກໍບໍ່ເຫັນເນາະ. ທີນີ້ແບບວ່າ ຄືທິບພະຍາຍາມເສຍພາສີຫຼາຍເທື່ອນະພີ່ນ້ອງ ແບບວ່າເຮົາຊື້ດິນມາເຮົາຕ້ອງໄດ້ເສຍເນາະ ເພື່ອເຂົາເຈົ້າບໍ່ທັນໄດ້ເສຍ ເຈົ້າຂອງເກົ່ານະ ຕີເຂົ້າໄປເພື່ອທີ່ຈະເສຍ ບໍ່ໄດ້ເດ້. ແລ້ວພະຍາຍາມຫຼາຍເທື່ອກໍບໍ່ໄດ້ ທິບກໍ ສົງໄສເຂົາບໍ່ທັນໄດ້ຕີເຂົ້າລະບົບບໍ່ ຫຼືຈັ່ງໃດ. ມື້ເຊົ້ານີ້ກໍເລີຍລອງມາຕີໃໝ່ ຕີແຜນທີ່ໃບຕາດິນ ແລ້ວກໍຕອນທີ່ດິນ ແຜນທີ່ໃບຕາດິນ ຕອນທີ່ດິນເນາະ ມັນມີສອງຂໍ້ມູນທີ່ຕີເຂົ້າໄປ ຖ້າແບບມັນຖືກຕ້ອງ ມັນກໍຈະເປັນຊື່ ເປັນຂໍ້ມູນ ເປັນແຜນທີ່ຫຍັງຂຶ້ນມາໃຫ້ເຮົາເລີຍນະພີ່ນ້ອງ ເຮົາກໍສາມາດເສຍໄດ້. ທີນີ້ຕີໃບທຳອິດເຂົ້າມາເລີຍພີ່ນ້ອງ ໂອ້ໂຫ ຕົກໃຈຂະໜາດເລີຍ ກຸ້ມໃຈຂຶ້ນມາທັນທີເລີຍ. ພີ່ນ້ອງຮູ້ບໍ່ເປັນຫຍັງ? ທິບນະຈົນເມື່ອຍຈົນພອຍເລີຍ ກໍຄືທິບຕີແຜນທີ່ໃບຕາດິນເຂົ້າໄປເນາະ ກັບຕອນເຂົ້າໄປ ຂຶ້ນຊື່ເປັນນາງພູຊາພີ່ນ້ອງ ແທນທີ່ມັນຊິຂຶ້ນເປັນຊື່ນາງທິບດາພອນແມ່ນບໍ່? ຊື່ທິບດາພອນ ແຕ່ວ່າໄປຂຶ້ນນາງພູຊາ ທິບກໍບໍ່ຮູ້ວ່າພູຊາແມ່ນໃຜເນາະ. ແຕ່ວ່າຄົນທີ່ທິບຮູ້ຈັກຊື່ຊານີ້ມີຢູ່ຄົນໜຶ່ງ ກໍຄືແມ່ຂອງນ້າໃພ້ທິບ ຄືແມ່ເຖົ້າຂອງນ້າບ່າວຄົນທີ່ເສຍຊີວິດຫັ້ນນະພີ່ນ້ອງ ກໍເປັນພີ່ນ້ອງກັນນີ້ເນາະ. ແຕ່ບໍ່ຮູ້ວ່າມັນຊິເປັນຊື່ຂອງຜູ້ນັ້ນບໍ່. ແລ້ວບາດນີ້ເບິ່ງຂະໜາດທີ່ດິນຫັ້ນນະ ເນື້ອທີ່ດິນຂອງເຂົາເຈົ້ານະ 2000 ແຕ່ຂອງທິບນະມີແຕ່ 1,000 ດຽວເນາະ ບໍ່ຖືກກັນບາດນີ້. ແຕ່ວ່າເນື້ອທີ່ດິນ ເອີຍ ບໍ່ແມ່ນ ແຜ່ນທີ່ດິນກັບຕອນດິນຫັ້ນ ມັນຕົງກັນ ແຕ່ວ່າມັນເປັນຊື່ຜູ້ອື່ນ. ທີນີ້ກໍຕົກໃຈແຮງ ແລ້ວທິບກໍເລີຍໂທຫາຄົນທີ່ແລ່ນແຜນທີ່ໃຫ້ທິບເນາະ ເພາະວ່າທິບໃຫ້ເຂົາເຈົ້າແລ່ນໃຫ້. ທີນີ້ລາວກໍບອກວ່າໃຫ້ທິບຫາໄປຫາການເງິນ ໄປໃຫ້ການເງິນກວດເບິ່ງໃຫ້ ເພາະວ່າຄືເຮົາຈະເສຍພາສີນີ້ ເຮົາເສຍນຳນາຍບ້ານກໍໄດ້ ຫຼືວ່າໄປເສຍຢູ່ຫ້ອງການການເງິນຂອງເມືອງກໍໄດ້. ທິບກໍເລີຍໄປຫ້ອງການການເມືອງເນາະ ແລ້ວທີນີ້ກໍໄປໃຫ້ເຂົາເຈົ້າກວດເບິ່ງໃຫ້ພີ່ນ້ອງ. ມັນມີສອງອັນເນາະ ມັນມີສອງແບບ ແບບໜຶ່ງຫັ້ນຄືແບບທີ່ທິບເວົ້າ ອີກແບບໜຶ່ງຫາ ທິບເຂົ້າເສຍນະ ບໍ່ມີໃນລະບົບ ບໍ່ມີໃນລະບົບນີ້ ທິບຄິດວ່າ ເຂົາອາດຈະຍັງບໍ່ທັນຕີຂໍ້ມູນເຂົ້າໃສ່ບໍ ເພາະວ່າຄືສົມມຸດວ່າເຮົາຊື້ດິນແມ່ນບໍ່ ແລ້ວເຮົາຊິໄປເສຍພາສີນີ້ ຄືກັບລົດຊະ ລົດນີ້ຄັນທິບຊິເສຍຄ່າທາງອອນລາຍນີ້ ມັນປີທຳອິດມັນຈະເສຍບໍ່ໄດ້ ຄືຕ້ອງໄປເສຍຢູ່ຫ້ອງການໂຍທາກ່ອນ ຫ້ອງການໂຍທາເຂົາກໍຊິຕີຂໍ້ມູນລົງໃນລະບົບ ແລ້ວບັດນັ້ນເຮົາກໍ ປີຕໍ່ໄປເຮົາສາມາດເສຍ ເອີຍ ເຮົາໄປເສຍຢູ່ທະນາຄານກ່ອນ ທະນາຄານຈະຕີຂໍ້ມູນເຮົາລົງ ແລ້ວມັນກໍຈະມີຂໍ້ມູນໃນຫັ້ນ ປີຕໍ່ໄປເຮົາກໍສາມາດຕີອອນລາຍໄດ້ເລີຍຈັ່ງຊີ້ນະ. ແລ້ວໃບຕາດິນນີ້ກໍຄືກັນ ຄິດວ່າຕີຂໍ້ມູນເຂົ້າໃນລະບົບກ່ອນ ເຮົາກໍໄປເສຍຢູ່ຫ້ອງການການເງິນເນາະ ໄປເສຍພາສີ ປີຕໍ່ໄປມັນກໍຊິສະບາຍຈັ່ງຊີ້ນະ ປະມານນີ້. ມື້ເຊົ້ານີ້ທີ່ໄປກໍຄືໄປແລ່ນເລື່ອງນີ້ແຫຼະ ຫາກໍອອກມາໃຫ້ພີ່ນ້ອງ ກໍຄືໃບໂຕນັ້ນຫັ້ນນະ ເພິ່ນກໍເຂົ້າກວດເບິ່ງ ມັນກໍອອກເປັນຊື່ນັ້ນອີ່ຫຼີ ໃບແບບທີໜຶ່ງ ແບບທີໜຶ່ງຫັ້ນເນາະ ມັນເປັນຊື່ຜູ້ອື່ນ. ແລ້ວທີນີ້ລາວກໍເລີຍແບບລອງວ່າ ຊິພະຍາຍາມຕີຂໍ້ມູນທິບລົງໃໝ່ ເພາະວ່າຂໍ້ມູນນັ້ນມັນເປັນຂໍ້ມູນຄົນລະອັນກັນຢູ່ແລ້ວ ມັນໄປຊ້ຳກັນຕັ້ງແຕ່ຕອນແຜ່ນທີ່ດິນກັບຕອນ ແຕ່ວ່າມັນເປັນຄົນລະບ້ານ ມັນເປັນທີ່ຕີຂຶ້ນມາ ມັນເປັນບ້ານໂນນສະຫວ່າງ ແຕ່ດິນຂອງທິບນະຢູ່ໂນນຄູ ແຕ່ວ່າດິນຂອງທິບຫັ້ນຢູ່ໂນນຄູເນາະ. ທີນີ້ລາວກໍເລີຍລອງຕີໃໝ່ ແຕ່ບໍ່ໄດ້ພີ່ນ້ອງ ມັນບໍ່ໃຫ້ເລກແຜນທີ່ກັບຕອນນະຕົງກັນ. ທີນີ້ໃບນັ້ນເພິ່ນກໍເລີຍວ່າບໍ່ໄດ້ເນາະ ຕ້ອງໃຫ້ທິບໄປຫາກະຊວງຊັບ ໄປຫາພະແນກຊັບພະຍາກອນທຳມະຊາດ ທີ່ຄຸ້ມຄອງກ່ຽວກັບໃບຕາດິນເນາະ. ແລ້ວກໍອີກຕອນໜຶ່ງຫັ້ນນະພີ່ນ້ອງ ຄືມັນກໍບໍ່ມີໃນລະບົບຄືກັນ ແຕ່ລາວນະຢູ່ການເງິນຫາເພິ່ນຕີເຂົ້າໃຫ້ ຄືຄ້າຍໆວ່າລົງທະບຽນໃນຫັ້ນ. ທີນີ້ຫຼັງຈາກລາວຕີຂໍ້ມູນໄດ້ ບັນທຶກໄດ້ຮຽບຮ້ອຍແລ້ວ ເພິ່ນກໍໃຫ້ທິບເສຍອອນລາຍ ກໍຖືວ່າແລ້ວແລ້ວ ອີກແບບໜຶ່ງຫັ້ນນະ. ສ່ວນທີ່ຊື່ບໍ່ຖືກກັບອັນນີ້ມັນຊ້ຳກັນນີ້ ທິບຫັ້ນໄດ້ມາກະຊວງຊັບ ມາຮອດກະຊວງ ເອີຍ ມາພະແນກຊັບພະຍາກອນເນາະ ແລ້ວກໍໃຫ້ເພິ່ນກວດເບິ່ງໃຫ້. ແຕ່ທີນີ້ເພິ່ນນະບໍ່ມີຂໍ້ມູນຂອງບ້ານໂນນຄູນີ້ນະພີ່ນ້ອງ ບໍ່ມີຂໍ້ມູນໂຕນີ້ເນາະ. ແລ້ວເພິ່ນຕ້ອງຖາມອີກຄົນໜຶ່ງ ເພາະວ່າເຂົາເຈົ້າບໍ່ໄດ້ເອົາຂໍ້ມູນໃສ່ໃນຄອມໜ່ວຍດຽວກັນໄວ້ ເພາະວ່າມັນໜັກຫັ້ນນະ ເຂົາເຈົ້າຈະແບບແບ່ງໄວ້. ທີນີ້ກໍເລີຍແບບວ່າ ຄົນທີ່ຮັບຜິດຊອບໂຕບ້ານນັ້ນຫາ ເຂົາເຈົ້າບໍ່ຢູ່ ໂທຫາກໍບໍ່ຕິດ. ແລ້ວທິບກໍໂທຫາຄົນທີ່ແລ່ນເອກະສານໃຫ້ທິບ ແຕ່ວ່າເຂົາເຈົ້າຫາບໍ່ຢູ່ ເຂົາເຈົ້າໄປທຸລະຂ້າງນອກ ໜ້າຈະໄປປະຊຸມ ຫຼືໄປຫຍັງແຫຼະ ໄປເມືອງອື່ນ ໄປອຳເພີອື່ນຢູ່ຫັ້ນນະ. ກະຍັງບໍ່ທັນໄດ້ແລ້ວເນາະ ໂຕນີ້ແລ້ວໄປແລ້ວ ແບບໜຶ່ງຫາແລ້ວໄປແລ້ວ ມາລົງທະບຽນຮຽບຮ້ອຍໃບໜຶ່ງ ອີກໃບໜຶ່ງຫາບໍ່ທັນໄດ້ແລ້ວພີ່ນ້ອງ. ກໍມາເສຍພາສີທີ່ດິນ ພາສີທີ່ດິນແພງບໍ່? ກໍບໍ່ໄດ້ແພງພີ່ນ້ອງ ປະມານ 8-9 ພັນກີບ ບໍ່ຮອດ 20 ບາດ ເພາະວ່າມັນເປັນດິນສວນເດ້ ມັນບໍ່ແມ່ນດິນອັນນີ້ ມັນບໍ່ແມ່ນດິນໃນເມືອງເນາະ ມັນເປັນດິນບ້ານນອກຫັ້ນນະພີ່ນ້ອງ ມັນກໍບໍ່ໄດ້ແພງ. ມື້ນີ້ເຮົາມາແລ່ນເລື່ອງໃບຕາດິນເດີພີ່ນ້ອງ ແຕ່ລະມື້ມີແຕ່ແນວໃຫ້ເຈັບເສັ້ນ ທີ່ຍັງວ່າປີນີ້ຢາກເຮັດນັ້ນເຮັດນີ້ ຢາກເຮັດລຸຍສວນຕໍ່ນີ້ ຄິດວ່າຊິລຸຍດີບໍ່ ຫຼືວ່າຊິພັກກ່ອນ ເພາະວ່າປີນີ້ຖືວ່າແບບວ່າທີ່ບໍ່ໄດ້ເກັບເງິນເລີຍ ມີແຕ່ມາແລ່ນເລື່ອງທີ່ດິນທີ່ຫຍັງນີ້ ຍັງບໍ່ທັນໄດ້ໃຊ້ໜີ້ແລ້ວ ຢືມເງິນມາຊື້ທີ່ດິນອີກ ຫຼືວ່າທີ່ຊິແບບພັກຫາເງິນໃຊ້ໜີ້ໃຫ້ມັນແລ້ວກ່ອນ ແລ້ວກະຈຶ່ງເຮັດປີໜ້າບໍ່ ເພາະວ່າໜອງເຮົາຫາ ເຮົາກໍບໍ່ທັນໄດ້ຂຸດໜອງຫັ້ນນະພີ່ນ້ອງ. ຊ່ວງນີ້ຮູ້ສຶກວ່າບໍ່ມີຄວາມໝັ້ນໃຈໃນຕົວເອງອະພີ່ນ້ອງ ກໍເລີຍແບບຕັດສິນໃຈເອງກໍລຳບາກຢູ່. ແຕ່ກ່ອນນີ້ຢາກເຮັດຫຍັງກໍເຮັດປຸບປັບປຸບປັບ ດຽວນີ້ຮູ້ສຶກວ່າເຟວມາຫຼາຍເລື່ອງແລ້ວ ກໍເລີຍແບບບໍ່ມີຄວາມໝັ້ນໃຈວ່າເຮັດຈັ່ງຊີ້ດີບໍ່ ເຮັດຈັ່ງຊັ້ນດີບໍ່ຫັ້ນນະ. ຄືມື້ນີ້ນະ ກໍບໍ່ໄດ້ຄິດວ່າຊິມາເຈັບເສັ້ນເລື່ອງນີ້ເດ້ຫັ້ນພີ່ນ້ອງ. ຕອນນີ້ພະແນກຊັບເພິ່ນກຳລັງກວດໃຫ້ຢູ່ວ່າມັນໄປຜິດບ່ອນໃດຫັ້ນນະ ກໍຊິໄດ້ແກ້. ແລ້ວພີ່ນ້ອງ ແລ່ນຊື້ດິນມາແລ້ວກໍຕ້ອງມາແລ່ນເປັນໃບຕາດິນຂອບທອງ ເພາະວ່າຊື້ດິນມາຫັ້ນມັນເປັນໃບຕາດິນນຳໃຊ້ເດ້. ທີນີ້ກໍຕ້ອງໄດ້ມາແລ່ນ ແຕ່ວ່າຊື່ທີ່ໄປຕົງນີ້ ພັດໄປຕົງກັບແມ່ເຖົ້າຊາ ພີ່ນ້ອງກັນເອງນີ້ ປະມານນີ້. ເຮີ້ຍ ບາງທີຫົວດຽວກະທຽມຫຼຽມ ກະທຽມຫຼີບ ມັນກໍຈະເປັນປະມານນີ້ແຫຼະ. ບາງທີມັນກະຄິດບໍ່ອອກ. ແລ້ວກໍມື້ວານນີ້ມີຄອມເມັນໜຶ່ງທີ່ເພິ່ນວ່າ ຖ່າຍກັບລົດເຍອະເກີນ ຄ້າຍໆຄືແບບຖ່າຍແຕ່ລົດເຍອະເນາະ. ຄືໃນຄວາມໝາຍທີ່ວ່າທິບຖ່າຍນີ້ນະ ຄືເປັນຢູທູບເບີເນາະ ຍອດວິວກໍບໍ່ຄ່ອຍດີເນາະພີ່ນ້ອງ. ກະພະຍາຍາມລົງຄລິບໃຫ້ສະໝ່ຳສະເໝີທຸກມື້ ຖ້າແມ່ນລົງໄດ້ກະສອງຄລິບຕໍ່ມື້ຫັ້ນນະ ວິວໜ້ອຍແຕ່ວ່າຕື່ມກັນເນາະ. ແຕ່ວ່າຖ້າໃນມື້ນັ້ນຫັ້ນນະ ບໍ່ໄດ້ໄປຖ່າຍຄລິບ ບໍ່ໄດ້ໄປໃສແມ່ນບໍ່? ໄປແປງລົດຊີ້ນະ ມັນກໍຕ້ອງໄດ້ຖ່າຍລົດ ບໍ່ຊັ້ນມັນກໍບໍ່ມີຄລິບລົງແມ່ນບໍ່ລະ? ແລະອີກຢ່າງໜຶ່ງ ເຫດຜົນທີ່ມັກຖ່າຍລົດກໍຄືເປັນປະຫວັດການສ້ອມລົດໄວ້ ເພາະວ່າລົດຄັນນີ້ທິບຖ່າຍມາຕັ້ງແຕ່ເລີ່ມຕົ້ນແລ້ວເນາະພີ່ນ້ອງ. ປະຫວັດການສ້ອມແຕ່ລະບ່ອນອີ່ຫຍັງກະ FC ກໍໄດ້ຕິດຕາມ ລົດມັນເປັນຈັ່ງໃດຈັ່ງໃດນະ. ບາງທີທິບກະປ່ຽນແລ້ວ ທິບກໍບໍ່ຈື່ໄດ້ວ່າປ່ຽນອັນນີ້ແລ້ວບໍ່ ປ່ຽນອັນນັ້ນແລ້ວບໍ່ຫັ້ນນະ. ແຕ່ວ່າກໍມີ FC ຈື່ຊ່ວຍ ຫຼືບໍ່ກໍມາເບິ່ງວິດີໂອເກົ່າຄືນວ່າ ເອີ ເທື່ອນີ້ເຮົາໄດ້ປ່ຽນຫຍັງແດ່ ຫຍັງປະມານນີ້ນະ. ຄວາມໝາຍຂອງການເຮັດຄລິບກໍຊິປະມານນັ້ນ. ຄືມື້ນີ້ແຫຼະ ມື້ນີ້ກໍມາເຄຍເລື່ອງບັນຫາທີ່ດິນນີ້ເດ້ ກໍຍັງບໍ່ທັນໄດ້ໄປຖ່າຍຄລິບທາງໃດ. ຄັນສົມມຸດວ່າບໍ່ເອົາຄລິບນີ້ລົງ ກະບໍ່ມີຄລິບລົງຄືເກົ່າ ອີ່ຫຍັງປະມານນີ້ເນາະ. ຫັ້ນນະ ບາງທີແບບ ມັນກໍບໍ່ໄດ້ສະດວກວ່າຊິໄປຖ່າຍຄລິບແບບທຸກມື້ທຸກເວລາໄດ້. ບາງທີທິບກໍບໍ່ມີໝູ່ໄປແດ່ ຢ່າງເຊັ່ນແມ່ນ້ອງນິວໄປສວນ ນ້ອງຊາຍກໍໄປສວນໄປຫຍັງ ກໍບໍ່ມີໝູ່ໄປ ໝູ່ກໍຄາເສັງນັກຮຽນຈັ່ງຊີ້ນະ ກໍບໍ່ໄດ້ໄປ. ບາງຢ່າງທີ່ຢາກໄປນະ ມັນກໍບໍ່ຄວນຈະໄປຄົນດຽວຈັ່ງຊີ້ນະ ປະມານນັ້ນແຫຼະພີ່ນ້ອງ. ທີ່ຈິງອະມີນູ້ນນີ້ນັ້ນໃຫ້ແກ້ໄຂຕັ້ງມາກຕັ້ງມາຍນີ້ ແຕ່ບໍ່ໄດ້ມາຈົ່ມໃຫ້ FC ຟັງເບິດຊື່ໆ. ຕອນນີ້ກໍທ່ຽງແລ້ວພີ່ນ້ອງ ຊິໄປຫາກິນເຂົ້າຢູ່ໃນຕະຫຼາດນີ້ກ່ອນ ຊິໄປກິນເຂົ້າປຽກກ່ອນ. ຕອນນີ້ມາກິນເຂົ້າຢູ່ຕະຫຼາດພີ່ນ້ອງ. ຜູ້ ເຫັນບໍ່ ແມ່ທິບນອນຢູ່ພຸ້ນ. ຄັນຮູ້ວ່າທິບມານີ້ ຖາມເລື່ອງໃບຕາດິນອີກລະ. ສະລະ ພຸ້ນ ນອນພຸ້ນອີ່ແມ່. ມາກິນເຂົ້າກັນເຖີະ. ໝູກອບຈ້າ. ແນວຄົນມັນງາມເນາະ. ກິນເຂົ້າສວຍພີ່ນ້ອງ ເຂົ້າປຽກ ເຂົ້າປຽກໝູກອບ ອາຫານປະຈຳນີ້. ດີ ຍັງຄິດຢາກເຂົ້າຢູ່ມື້ນີ້ພີ່ນ້ອງ. ບາງມື້ຖ້າແບບຄິດຫັ້ນຄິດນີ້ຫຼາຍແລ້ວບໍ່ຢາກເຂົ້າ. ໄອ້ສຸກ ໄອ້ສຸກ ເຮືອນເຮົາບໍ່ແມ່ນແຕ່ເຫັດປວກໄດ້ອອກຫາ ປາດຸກກໍເກັບຢູ່ໜ້າເຮືອນຫາ ມື້ເຊົ້ານີ້ຫັ້ນເຫຼືອງອະຫອຍຢູ່. ຍັງວ່ານະ ເຈົ້າຂາຍຊາດິນເຈົ້າ ແລ້ວກໍໄປຊື້ຢູ່ໃກ້ໆນຳເຮົາຫັ້ນເດ ຢູ່ໜ້າຫັ້ນເດ. ເຈົ້າຊິເອົາບໍ່ສາດິນເຮົາ ເຮົາຊິຂາຍໃຫ້ ມັນຈັ່ງໄກປ່າເຫັດເດ້. ເມື່ອກີ້ເຈົ້າຍັງເວົ້າວ່າເຮັດແຕ່ສວນ ເຮັດຜູ້ດຽວເນາະ ເຮົາກໍຊິບໍ່ເຮັດຊະແຫຼະ ໃຫ້ຂາຍເຈົ້າຊະ. ຕ້ອງມີດິນໄວ້ໃຫ້ລູກຫຼານເບິ່ງແມ່ນບໍ່? ເຂົາຈັ່ງຊິບໍ່ຮ້າຍບໍ່? ບໍ່ເຫັນບໍ່ອີສາວ່າແມ່ໃຫຍ່ ຄັນໂຊແລ້ວໃຫ້ເຮົາເດີ ອັນແບນຫະ. ຕອນນີ້ກິນເຂົ້າລຽບຮ້ອຍແລ້ວພີ່ນ້ອງ ຄືດິນຫັ້ນນະ ມັນມີສອງຕອນ ສອງຕອນເນາະ ຕອນໜຶ່ງຫັ້ນລະແມ່ນທີ່ວ່າ ທີ່ບອກວ່າຊື່ຫັ້ນ ມັນໄປເປັນຊື່ຂອງຄົນອື່ນເນາະ ເນື້ອທີ່ດິນຫັ້ນກໍເປັນເນື້ອທີ່ດິນຂອງເຂົາ ແຕ່ວ່າເລກທີ່ແຜນທີ່ດິນກັບຕອນດິນຫັ້ນນະ ສອງຕົວເລກນີ້ຫະ ມັນຊ້ຳກັບແຜນທີ່ດິນຂອງທິບກັບຕອນດິນຂອງທິບຫັ້ນນະ ຄືເຂົາຈະມີເລກແຜນທີ່ດິນກັບຕອນດິນຫັ້ນນະພີ່ນ້ອງ. ແຜນທີ່ດິນກໍຄືຊິແບບເຂົາແຕ້ມໃນຕອນລວມໆຕົວນີ້ຫັ້ນນະ ແລ້ວມັນກໍຊິມີດິນຕອນໜຶ່ງ ຕອນສອງ ຕອນສາມ ອີ່ຫຍັງປະມານນີ້ຫັ້ນນະພີ່ນ້ອງ. ຕອນນັ້ນຫະ ຍັງແກ້ບໍ່ທັນໄດ້ເທື່ອ ເພາະວ່າເຂົາຫາຂໍ້ມູນໃນລະບົບຫາບໍ່ມີ ເພາະວ່າຂໍ້ມູນນະ ບ້ານອື່ນມີໝົດ ບ້ານຫ້ວຍສະຫວ່າງກໍມີ ບ້ານຕຸ້ມແຍ ບ້ານໜອງພຳ ອີ່ຫຍັງໄປຫາມີໝົດ ແຕ່ວ່າບໍ່ມີບ້ານດົງຄູ ເຊິ່ງບ້ານດົງຄູເປັນບ້ານຢູ່ກາງໝູ່ ແຕ່ວ່າບໍ່ມີ ເຂົາເຈົ້າບອກວ່າມັນມີຢູ່ໃນຄອມຫຼາຍໜ່ວຍຫັ້ນນະ ເຂົາເຈົ້າຊິເບິ່ງໃນຄອມໜ່ວຍອື່ນກ່ອນວ່າມັນຊິເປັນຈັ່ງໃດ ແລ້ວກໍຈັ່ງຊິເບິ່ງວ່າຊິແກ້ຈັ່ງໃດຫັ້ນນະພີ່ນ້ອງ. ສ່ວນດິນຕອນໜຶ່ງຫະ ທີ່ແບບເອົາໄປລົງໃນການເງິນຫັ້ນນະ ໃນການເງິນໃນລະບົບເຂົາເຈົ້າຫັ້ນນະ ກໍສາມາດເສຍພາສີອອນລາຍໄດ້ແລ້ວພີ່ນ້ອງ. ເສຍພາສີກໍບໍ່ໄດ້ແພງດອກ 8-9 ພັນ ບໍ່ຮອດ 20 ບາດເນາະ ພາສີ. ສ່ວນດິນຕົວທີ່ມັນຍັງມີບັນຫານີ້ລະແມ່ນ ອັນ ຍັງຖ້າເບິ່ງຢູ່ ເຂົາເຈົ້າຊິກວດເບິ່ງອີກ ບໍ່ຮູ້ວ່າຊິໄດ້ເສຍເງິນໃໝ່ບໍ່ ຫຼືວ່າຈັ່ງໃດ ເພາະວ່າທິບແລ່ນນະກໍວ່າແພງເດ້ ຕອນໜຶ່ງຫຼາຍລ້ານເຕີບຫັ້ນນະພີ່ນ້ອງ. ກໍຕ້ອງລຸ້ນຕໍ່ໄປເນາະວ່າຊິຈັ່ງໃດ. ຄວາມຝັນບອກເຫດອີ່ຫຼີ ບໍ່ຄິດເລີຍວ່າຝັນແລ້ວຊິໄດ້ເສຍເງິນ. ມື້ເຊົ້ານີ້ໄປການເງິນຫັ້ນ ເພິ່ນກອກຂໍ້ມູນເຂົ້າເນາະ ແລ້ວທິບກໍໄປເສຍພາສີຢູ່ໃນບັນຊີທະນາຄານເອງ ບໍ່ໄດ້ເສຍໃນການເງິນຫັ້ນນະ ມັນເຂົ້າເສຍໃນລະບົບບັນຊີທະນາຄານເລີຍ ສະບາຍ. ບັດນີ້ຫາ ປີໜ້າປີຕໍ່ໄປກໍເສຍສະບາຍນະພີ່ນ້ອງ. ຄືທິບຫາບໍ່ຢາກເສຍແບບໃຫ້ນາຍບ້ານອີ່ຫຍັງຫັ້ນນະ ຄືດິນເຮົາແຕ່ລະຕອນນັ້ນກໍເສຍໃຫ້ນາຍບ້ານເນາະ ແມ່ເສຍ ແຕ່ວ່າເສຍຢູ່ໃນບັນຊີທະນາຄານນຳ ມັນສະບາຍກວ່າ ເພາະມັນຈະມີປະຫວັດການຈ່າຍເງິນເລີຍຫັ້ນນະ. ປະມານນັ້ນພີ່ນ້ອງ. ພີ່ນ້ອງເຄີຍຝັນບໍ່ວ່າໄດ້ລູກ? ຝັນໄດ້ລູກແລ້ວມັນຊິມີເຫດທີ່ເປັນຄວາມບໍ່ສະບາຍໃຈປະມານນີ້ລະມັ້ງພີ່ນ້ອງ. ຈະເປັນຄິວໄປອ່ານເບິ່ງ ແລ້ວພໍດີປະຈວບວ່າຊິເສຍພາສີທີ່ດິນ ພັດພໍດີຮູ້ວ່າມີບັນຫາເລີຍ ໂອ້ຍ ປະມານນີ້ແຫຼະ. ຈັກໜ້ອຍທິບກະຊິກັບບ້ານແລ້ວພີ່ນ້ອງ. ສຳລັບຄລິບນີ້ທິບກະຊິຈົບໄວ້ພຽງເທົ່ານີ້ເດີ. ມື້ນີ້ບໍ່ໄດ້ໄປໃສພີ່ນ້ອງ ໄປເຄຍບັນຫາທີ່ດິນ ກະມານີ້ແຫຼະ. ເຈີກັນໃໝ່ໃນ EP ໜ້າພີ່ນ້ອງ. ສະບາຍດີ.